ໂອ້ ເຂົ້າໄໝ້ອັນອື່ນແລ້ວມັນເປັນຫຍັງ? ພວກນີ້ປວກບໍ່ກິນ ມອດບໍ່ກິນ. ເອີ ມອດບໍ່ກິນ. ເອີ ຄັນ ລູກຕິ່ງຍັງບໍ່ມາ ເພິ່ນມາແຕ່ພໍ່ກັບແມ່ເນາະ ລູກຍັງມາບໍ່ໄດ້ຢູ່. ເອົາ ເອົາ ໂອ້ ຊ່າງກິນຫຍັງມານີ້ ຄືແຮງແທ້ບໍ່? ພະລັງຄືຫຼາຍແທ້ມື້ນີ້ບໍ່? ເອີ ດອງຢາໄດ້ຄື ໂອ້ ເຕີມພະລັງ. ພີ່ນ້ອງເນາະ ສຳລັບພາບມາຕອນນີ້ ໂອ້ ຊ່າງເພິ່ນມາແລ້ວ. ສະບາຍດີເດີຊ່າງເດີ. ສະບາຍດີ. ສະຫວັດດີຄັບຜົມ. ມື້ນີ້ມາຕໍ່ ເຮັດງານເຮັດການຕໍ່ ພີ່ນ້ອງເນາະ. ມື້ນີ້ຊິເຮັດຫຍັງກ່ອນຊ່າງ? ມື້ນີ້ແປງອັນນີ້ ມີແຕ່ແປງອັນນີ້ຊື່ນີ້. ໂອ້ ເພາະວ່າແປງບໍ່ມີ ລູກຕິ່ງກໍຍັງບໍ່ທັນມີ ຍັງບໍ່ແລ້ວເນາະ. ຍັງ. ເອີ ຖ້າມີແລ້ວກໍຈັດຈວດນີ້ໜ້າຈະແລ້ວ. ໂອເຄ ບໍ່ເປັນຫຍັງ. ເອົາ ເຮັດອັນນີ້ໄປກ່ອນເນາະ. ໂອເຄ ໂອເຄ ຈັດໄປພີ່ນ້ອງເອີຍ. ສະບາຍດີ ຊ່ວງ EP 3 ພີ່ນ້ອງ ບາດນີ້ເນາະ ມາຕໍ່ທາງຊ່າງເພິ່ນກຳລັງມາ ມາເຮັດນີ້ແຫຼະ ເຮັດປະຕູນີ້ແຫຼະພີ່ນ້ອງເນາະ ບາດນີ້. ຊິຕອກແບບໃດ ຕອກໄມ້ບໍ່ ຫຼືເຮັດແບບໃດອັນນີ້? ມັນເປັນ ໄມ້ ແລ້ວຊິເອົາບານເຂົ້າໃນ. ໂອ້ ເອົາປິ່ນໄມ້ບໍ່? ໂອ້ ໂອເຄ ໂອເຄ ປິ່ນກັບຄືນ. ໂອ້ ປິ່ນຢູ່ນອກເນາະ. ມື້ນີ້ຄຶ້ມເບິດມື້ເນາະ. ເໝາະເວລານອນແລ້ວແບບນີ້. ປິ່ນນີ້ເດ້ ປິ່ນແລ້ວກໍປິ່ນອອກເນາະ. ປິ່ນນີ້ ເອີ ບໍ່ໄດ້ງັດອອກໝົດນະ ຕະປູຕົວນີ້ ງັດແລ້ວເຈົ້າ. ເອົາຕົວລຸ່ມນັ້ນເດ້. ເອົາຕະປູຕົວລຸ່ມອອກກ່ອນເນາະ. ເອີ ມັນຕອກຍາກບໍ່ ຫຼືຈັ່ງໃດ? ໃສ່ແລ້ວກໍຕີມັນຊະ. ນີ້ວ່າ ອອກເລີຍ ໄປ ປຶບ ລອຍ ຕົກລົງ ງັດບໍ່ອອກກໍແຂ້ວແຫນອອກ. ຂ້ອຍຍອມຢູ່ແລ້ວ ຊ່າງແບບນີ້ ແຂ້ວແຫນຕະປູອອກ ໄປທາງໃດເຂົາກໍຍອມກັນເລີຍ. ຂາໂຕສູງແລ້ວແຂ້ວແຫນຕະປູອອກໄດ້. ເອົາຕີນເລີຍ. ເດັ່ນ ໂດດແຂ້ວແຫນອອກເລີຍ ໂດດຂ້າມອອກ ຂ້າມອອກເລີຍ. ຂາໂຕສູງເພິ່ນວ່າ ເຂົາວ່າ ອັນຊ່າງມັນແຂ້ວແຫນອອກໄດ້ຕະປູນີ້. ມື້ໜຶ່ງຈ້າງມື້ລະວັນ ພີ່ນ້ອງເນາະ ມື້ລະວັນ ບໍ່ເອົາຫຼາຍດອກຊ່າງເຮົາ ມື້ລະວັນລະພໍ ເນາະ ມື້ລະວັນລະມື້. ໂອ້ ແລ້ວ ເອົາຕໍ່ ຕອກ ປະເທິງ ຕອກ ຕອກ ຕອກໃຫ້ນ້ອງແດ່ ຕອກ ຕອກໃຫ້ນ້ອງແດ່. ເອົານັ້ນກະຕາຂຶ້ນ ກະຕາລະຢ້ານບໍ່ເຖິງ. ບໍ່ເຖິງເນາະ. ກະຕາຂຶ້ນໄປຢຽບນະ. ບໍ່ເຖິງນີ້ກໍສຳຄັນເດ້ ຕະປູຍາກ. ໂອເຄ ໄດ້ເລື່ອງ. ຈິກຫຼັງ ຈິກຕີນ ຈິກມື ຈິກຕີນ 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 ຈິກຫົວບາດນີ້. ເດ້ ຫົວສຸດເອົາມາ. ຕຸບ ມີບໍ່ ຫຍິບຕີນເຂົານຳ ເຄີຍພາດຢູ່ບໍ່? ຕອກເຕະໃສ່ຕີນເລີຍ ເວີ້. ມີເຕະ ຄົນເຕະຕີນເຮືອຢູ່. ຢ່າວ່າໃຫ້ຈັກລອງຂອງມັນຊິເຂົ້າບໍ່ ຫຼືວ່າຈັ່ງໃດ? ລອງຕອກຕະປູໃສ່ຕີນ. ດຽວໆໆ. ໃສ່ ໜັກ ຈັດໄປ ຢ່າໃຫ້ເສຍ. ເໜືອ ທາງໃຕ້ ທາງໃຕ້ ທາງເໜືອ. ໄມ້ຫຍັງຊ່າງນີ້? ຈັກໄມ້ຫຍັງວະ? ຕົວນີ້ວະ? ໄມ້ອັນນັ້ນ ໄມ້ຈິກ. ໂອ້ ຈິກ ໄມ້ຈິກ ໄມ້ຈິກ ໄມ້ຈິກໝົດນະ ພວກບາດຫຍັງນີ້. ໂອ້ ຄັນໄມ້ອື່ນແລ້ວມັນເປັນຫຍັງ? ພວກນີ້ພວກບໍ່ກິນ ມອດບໍ່ກິນ. ເອີ ມອດບໍ່ກິນ. ເອີ ຄັນພວກໄອ້ຫຍັງເອີ້ນນະ ພວກກິນ ມອດກິນ. ໂອ້ ມີອັນນັ້ນເດ້ເນາະພີ່ນ້ອງ ມີຄວາມໝາຍຄືກັນໄດ໋ ໄມ້ນີ້ກໍເລືອກຄືກັນໄດ໋ ເຮັດນັ້ນເຮັດນີ້ ເລືອກຄືກັນໄດ໋. ບໍ່ເລືອກກໍຮຽບຮ້ອຍແລ້ວ ເຮືອນຄູເຫຍື່ອຍແລ້ວລົງເນາະ. ແມ່ນ ມັນເຮັດຫ້ອຍສ່ຳຕຶກຖະຫຼົ່ມແລ້ວ. ໂອ້ຍ ຄູອ້າລົງ. ລູກຕິ່ງກໍບໍ່ມັກວ່າ ຫັ້ນແຫຼະເນາະ. ລູກຕິ່ງບໍ່ທັນມາພີ່ນ້ອງເນາະ. ເຂົາເຮັດວ່າຈັ່ງໃດ? ຄັນບໍ່ມີກໍໄປຊື້ນຳຮ້ານໂລກໍມີ. ຊິທາຫຍັງຜູ້ດຽວ ບໍ່ໄດ້ກັນຊື້ລະ. ລູກຕິ່ງຍັງບໍ່ມາພີ່ນ້ອງ ມາແຕ່ພໍ່ກັບແມ່ເນາະ ລູກຍັງມາບໍ່ໄດ້ຢູ່. ເອົາ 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 ຍົກໄປ ຍົກເຂົ້າໄປ ໄປ ຍົກເຂົ້າໄປ ປີນ. ນີ້ ອັນນີ້ກວ່າເຂົາມັກ. ມັກແບບນີ້ ມັກແບບນີ້ບໍ່? ເອີ ມັກແບບງ່າຍໃສ່ເລີຍນະ. ໂອ້ ອັນນີ້ໃສ່ລັອກແບບນີ້ເລີຍບໍ່? ໂອ້ ລັອກໃສ່ໝອກເລີຍ. ອໍ ລັອກເລີຍ. ຈັດໄປ ຢ່າໃຫ້ເສຍ. ດຶງອອກມາ ດຶງອອກ. ເພິ່ນມັກເປີດທາງໃນອະ. ເອີ ນີ້ບໍ່? ເດີ ເດີ ເອົາ ຕາວຽກ ເຮັດວຽກ. ຕົວນີ້ມັນງາອອກໜ້ອຍໜຶ່ງເດີ ຕົວນີ້ນະ. ເອີ ງາອອກ ໃສ່ນອກ ຕິດ. ກໍລາວຍັງວ່າ ເອີ ຊ່າງນ້ອງມາແກ້ໃຫ້ນ້ອງແດ່. ໄປເລີຍ ໄປໂລດ ມາແກ້ໃຫ້ນ້ອງແດ່. ໂອ້ ຊ່າງກິນຫຍັງມານີ້ ຄືແຮງແທ້ບໍ່? ພະລັງຄືຫຼາຍແທ້ມື້ນີ້ບໍ່? ເອີ ດອງຢາໄດ້ຄືນ. ໂອ້ ເຕີມພະລັງ. ອ້າວ ກໍໄດ້ມາໃຫ້ເພິ່ນກິນນີ້. ນ້ອງ ບາດນີ້ເຂົ້າມາທາງຄົວ. ໂອ້ ຕົ້ມເປັນຫຍັງເດ້ ຂະໝົກ ໂອ້ ຕົ້ມບັກເຂືອ ເຮັດກິນບັກເຂືອ. ສະບາຍດີ ເອື້ອຍວັນ ຄັ້ງທີສາມ ພີ່ນ້ອງເນາະ EP 3. ກຳລັງຊິຕຳໝາກແຕງບໍ່? ໂດຍ. ເອີ ທາງນ້ອງນ້ອຍເພິ່ນໄປໃສເບິດເລີຍ? ໄປນຳພໍ່ເພິ່ນ ໄປຊື້ນ້ຳແຂງ. ອໍ ຊື້ນ້ຳກ້ອນ ຊື້ນ້ຳແຂງນ້ຳກ້ອນມາໃຫ້ຊ່າງເພິ່ນເນາະ. ຕອນນີ້ຊ່າງເພິ່ນກຳລັງລໍຖ້າເຄື່ອງ ຈັກລໍຖ້າຫຍັງບໍ່ຮູ້. ຖ້າໄມ້ ເພິ່ນຖ້າໄມ້ຢູ່ ລໍຖ້າເຄື່ອງ. ເພິ່ນກຳລັງແກ້ໄຂປະຕູໃຫ້ທາງອ້າຍແກ້ວເພິ່ນ ພີ່ນ້ອງເນາະ. ຖ້າລູກຕິ່ງ ພີ່ນ້ອງເອີຍ. ໂອ້ ພໍໄດ້ເຮັດຕັ້ງອັນນີ້ ຂາຄືລີບແທ້ນີ້ບໍ່? ທີແລກຂ້ອຍຫງາຍຫຼັງ. ໂອ້ ອັນນີ້ບໍ່ ເຈົ້າຫງາຍຫຼັງນະ? ໂອ້ ກໍດຽວເຮັດທາງຂວາງບໍ່ແມ່ນບໍ່? ຄືເຮັດຕັ້ງໆອັນນີ້. ບໍ່ ອັນນີ້ເພິ່ນຕັ້ງຂຶ້ນເນາະ. ເອີ ເຮັດຂວາງມັນຈັ່ງໄດ້ຕອກ. ລອງໄດ້ລົ້ມທັບສັນເລີຍ. ອັນມື້ນັ້ນກະມັນລົ້ມສະກ່ອນນະ ກຳລັງຊິນັ່ງຕັ້ງ ເອີ ຕັ້ງລົ້ມລົງເນາະ ຄົນກໍລົງຄືກັນ ສອງເທື່ອລະ. ມານີ້ ອີມຸມ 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 ສັກກະລຸມຕຸມຕຸມ. ອີຫຼົງ ຫຼົງມາຢູ່ພີ້ເນາະ. ຫຼົງໄປ ຫຼົງທີບຫຼົງແດນ ໄປເລີຍໆເນາະ. ມັນກໍຢູ່ເດ້. ໝາຫຼາຍຫາງອັນນີ້ ແມ່ນ ກິນຫາງນັ້ນ ກິນຫາງນີ້ ໄປຫາໜໍ່ໄມ້ມັນກໍໄປນັ້ນ. ເອີ ກໍດີລະພີ່ນ້ອງເນາະ ໝາມາຢູ່ນຳ ມັນຄ່ຳມັນຄູນ. ແຕ່ມັນບໍ່ເຫົ່າກາງຄືນ. ໂອ້ຍ ຕາຍຊະແບບນີ້. ມຶງເຫົ່າເປັນຢູ່ບໍ່? ຮະ ເຫົ່າລອງດູ ເຫົ່າໃຫ້ກູເບິ່ງດູ ເຫົ່າລອງດູ. ອີຫຼົງຖົງຂາດ ຖົງຂາດເນາະ. ຂາດ ຂາດ ຖົງຈົນຂາດ. ສົງໄສຄົບກັນແລ້ວ ຖົງຂາດເບິດແລ້ວນີ້. ນອນຄືນມັນກໍນອນໃນນີ້ ນີ້ມັນນອນໃນຕຽງ ນອນໃນຕຽງ ນອນບໍ່ເຫົ່າບໍ່ຮ້ອງເລີຍນີ້ ແລ້ວໄປມັນ. ແຕ່ວ່າມັນບໍ່ເຫົ່າບໍ່ຫຍັງເດ້ ມີມັນເຫົ່າ ມັນຢູ່ນຳ ມັນຢາກຢູ່ໃຫ້ມັນຢູ່. ແມ່ນ. ເລືອກເຂົາເອົາ ພະເຈົ້າເຂົາບໍ່ໃຫ້ກໍໃຫ້ມັນຢູ່ ຄັນເພິ່ນມາເອົາຄືນກໍ ແລ້ວແຕ່ເພິ່ນ. ໂອ້ຍ ຂ້ອຍຢ້ານຜູ້ເຈົ້າມາເອົາ ຈະບໍ່ຢູ່ນຳຜູ້ເຈົ້າດອກ. ບໍ່ຢູ່ດອກ ມັນເຄີຍຢູ່ນີ້. ແມ່ນ ເຄີຍຢູ່ນີ້. ຜູ້ເຈົ້າເຂົາບໍ່ຄ່ອຍໄດ້ເກືອເຂົາ ມັນກໍໄປເນາະ. ຄັນມີສັດນີ້ຊິມານຢູ່ ເບິ່ງລີ້ນຄືກັນ. ມັນບໍ່ມີສັດ ຈັກມັນຊິໃຫ້ມັນໄລ່ຫຍັງ ຊິໃຫ້ໄລ່ອັນແມງນະມວກບໍ່ ຫຼືໄລ່ແມງກະເບື້ອບໍ່ ສັດນັ້ນກໍໄດ້. ເທົ່ານັ້ນແຫຼະ. ແຕ່ເກົ່າມາຢູ່ປ່າຢູ່ດົງ ຢູ່ໄຮ່ຢູ່ນາແຕ່ກີ້ ໂອ້ ໜູໄນງູງ້ຽວ ໄລ່ໄດ້ອອກໄຮ່ອອກນາແຕ່ກີ້ກໍໄດ້. ແມ່ນ. ຂ້ອຍກໍເຄີຍໄລ່ຢູ່ ຊ່ວງແຕ່ກີ້ກໍອ້າຍພາເຂົ້າປ່າເຂົ້າດົງ ໄປຫາໄລ່ໜູ ໝາກໍມານ ໜູຫຼາຍໃນຊ່ວງນັ້ນ. ຄູ່ມື້ນີ້ ໜູນະມັນໄປນຳມັນກໍໄດ້ ມັນ ແມ່ນ ເຫັນ ງູເຫັນງ້ຽວເຫັນອີ່ຫຍັງມັນກໍໄລ່ ໄລ່ມານເລີຍບາດນີ້. ແມ່ນ. ໄດ້ຍິນສຽງປືນຢູ່ດົງພຸ້ນ ແລ່ນໄປແລ້ວໄດ້ໝານະ ຕົ້ມລະໄດ້ຢູ່ຖຽງ ໄປໂຕນຖຽງໄປເລີຍ. ໄປລັດນຳຜູ້ເຈົ້າເດ້ ຂອງຍິງສັດບໍ່ໄດ້ ຕົ້ມມັນຕົກລົງ ອ້າຍເພິ່ນຍິງເດ້ ມັນກໍໄລ່ແລ້ວບາດນີ້. ມັນເຄີຍໄລ່. ໝາມານເນາະ. ແມ່ນ ໝາມານສາມໂຕ ຂີ່ລົດໄຖເປັນແອັດລົດໄດ້ ນັ່ງທາງໜ້ານຳ. ໂອ້ ໄຟກໍກັ້ນຄວັນ ຫຼັງໄປ. ໃສ່ຢານາງ ຕົວໃດ? ຫັ້ນເດ້. ອັນນະ. ແມ່ນ. ຈະປູກບໍ່? ປູກ. ຈະຝັງບໍ່? ແມ່ນ. ເອີ ຮາກມັນຝັງລົງ. ໂອ້ ນີ້ເດ້ພີ່ນ້ອງເອີຍ ຂຶ້ນແລ້ວ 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 ຢານາງຂຶ້ນແລ້ວ. ໂອ້ ເບິດເທົ່ານີ້ບໍ່? ອໍ ເອີ ມີເຄືອສ່ຳນັ້ນ ຫາມາຫຼາຍໆ ປູກຫຼາຍໆ ເຄືອຢານາງນີ້ ເອົາມັນເປັນປຸ້ມຢູ່ໂລດນຳບາດນີ້ ປູກເຄືອຢານາງແດງພ້ອມ ເຂົາວ່າມີກໍໄດ້ ຫາຄົ້ນຫາຢານາງແດງນະ ບາງທີເຮົາເບື່ອເຫັດເດ້ ເຮົາກິນຢານາງແດງ ມາຍ ມາ ມາ ມາໄດ້ ຢາກໄດ້ຢູ່. ເອີ ຈັກຢູ່ໃສ ຂ້ອຍເຫັນຢູ່ໃສ ຢູ່ໂຮງງານນ້ຳ ຈັກບໍ່ກ້າຂໍຄືກັນນີ້ກໍໄດ້. ມັນມີຢູ່ບໍ່? ມີໄດ໋ ຢູ່ບ້ານຂ້ອຍ ຈະຊິລອງຂໍເພິ່ນເບິ່ງ ເຂົາເພິ່ນຊິໄດ້ ເຂົາປູກເດ້ເນາະ. ແມ່ນ ເຄືອໃບມັນຢາກແດງໆໜ້ອຍໜຶ່ງບໍ່ ຫຼືນັ້ນ ຂ້ອຍເບື່ອເຫັດ ຂ້ອຍກິນນັ້ນແຫຼະ ຄ່ອຍມາຍມາ ມາຍມາ. ແມ່ນ. ກິນໄປ ຄຶດໃສ່ຕອນເຮົາບໍ່ມີຫັ້ນແຫຼະເອີຍ ກິນ ບໍ່ມີຮອດເຂົ້າ ບໍ່ມີຮອດນ້ຳ ຢູ່ນຳເພິ່ນນັ້ນແຫຼະ. ເອີ ບາດນີ້ຕອນເຮົາມີນີ້ ເຮົາຄຶດໃສ່ຕອນເຮົາບໍ່ມີຫັ້ນແຫຼະ ກິນຫຍັງກໍກິນໄປ. ຄືຂ້ອຍຕອນບໍ່ມີຫຍັງກິນ ຄຶດໃສ່ຕອນບໍ່ມີແຕ່ກີ້ ກິນກະປູກະແປ້ງກໍກິນ. ໂອ້ຍ ກະປູຊ່ຳກັບມີແນວກິນແລ້ວ ໄດ້ ໂອ້ ໄດ້ກະປູ ຂ້ອຍກໍສຸດຍອດແລ້ວ ຂ້ອຍໄປໄດ້ກະປູ. ແມ່ນ. ຂ້ອຍແຕ່ກີ້ນ້ອຍໆໄປຈົກເອົາໃນໜອງ ເອີ ລາບກໍໄດ້ ກິນກັບໜຶ້ງຜັກໜອກ ໜຶ້ງຂ່າ ເລື່ອງ ກິນກັບຕຳບັກຫຸ່ງກໍໄດ້. ແກະກິນ ມັນຫຼາຍເມນູເຮັດເດ້ ກະປູ. ກະປູແຖວບ້ານແຖວນີ້ບໍ່ຢາກແນະນຳກິນດິບ ມັນເປື້ອນ ມັນອັນຕະລາຍ. ແມ່ນ. ຕ້ອງແບບຢູ່ໄຮ່ຢູ່ນາຢູ່ ໂອ້ ດຳນາຈະໜ້ອຍ ຈັ່ງກິນ. ແມ່ນ. ກິນກັບແກງໜໍ່ໄມ້. ຖ້າບໍ່ໄດ້ຫາໜໍ່ໄມ້ກໍບໍ່ມີຫຍັງກິນ. ກິນໄປຊັ້ນແຫຼະ ຢູ່ປ່າຢູ່ດົງກໍໄດ້. ປະໜໍ່ໄມ້ແລ້ວກໍແລ້ວ ເຫັດຮອນກໍບໍ່ອອກໜຶ່ງ. ມັນຝົນບໍ່ຕົກມັນບໍ່ອອກ. ແມ່ນ. ມັນຝົນຕົກນີ້ມັນອອກ. ຕອນທ່ຽງນີ້ຕ້ອງກິນຕຳບັກຫຸ່ງ ຫຼືວ່າແກງໜໍ່ໄມ້. ກິນຕອນເຊົ້າບໍ່ແຊບເນາະ ເຈົ້າວ່າບໍ່? ແມ່ນ. ເຊົ້າແລ້ວ ວ່າຊິໄປຫານະ ຊິບໍ່ມີໝູ່ໄປ ແລ້ວຊິໄປຫາໜໍ່ໄມ້ກິນທ່ຽງ ຊິຊວນແມ່ເບີລາວຊິໄປບໍ່? ມື້ເຮົາໄປຫາມື້ໃດ ວານຫຼືມື້ຊືນນັ້ນ? ມື້ຊືນ ມື້ຊືນນັ້ນເນາະ. ແມ່ນ. ມັນອາດຊິພົ້ນຢູ່ຕິປານນີ້. ໂອ້ຍ ໜໍ່ໄມ້ມັນອອກຄູ່ມື້. ອໍ ມັນຍາວຄູ່ມື້ ຍາວຄູ່ມື້. ເຮົາຊິຕົ້ມແກງກິນຕອນທ່ຽງ. ເອີ ເອີຍ ເຈົ້າບໍ່ໄດ້ອັນດອງໄວ້ໜໍ່ໄມ້ ເຮັດສົ້ມໄວ້? ມັນຍັງ ໜໍ່ໄມ້ສົ້ມ ຍັງບໍ່ຫຼາຍບໍ່? ແມ່ນ. ຕ້ອງຫຼາຍໆບໍ່ ຈັ່ງເຮັດໄດ້? ມັນອອກຫຼາຍກ່ອນຈັ່ງເຮັດ. ເອີ ເຮັດຖົງ ໃສ່ຖົງ ອັດໃສ່ຖົງ ແລ້ວກໍໃສ່ກະປຸກ ເຮັດໜໍ່ໄມ້ດອງ ໜໍ່ໄມ້ສົ້ມນະ. ໃສ່ ຖ້າເຮົາຕົ້ມໃສ່ປາແລ້ວກໍ ແມ່ນ ໃສ່ແຈ່ວ ແມ່ນ ໂອ້ ແຊບເລີຍ ໜໍ່ໄມ້ສົ້ມພີ່ນ້ອງ. ເຮັດໜໍ່ໄມ້ສົ້ມ ຕ້ອງມີເກືອເຮັດ ໜໍ່ໄມ້ສົ້ມ ຊື້ມາ ມີເກືອເຮັດ ໃສ່ເກືອຫຼາຍໆ ເຮັດໜໍ່ໄມ້ສົ້ມ. ໂອ້ ກະປຸກຂ້ອຍຊື້ໄວ້ແລ້ວສອງສາມອັນລະ. ໃສ່ກະ ໃນໃຈຢາກໄດ້ກະປຸກອັນແກ້ວ ກະປຸກຢາງມັນຢາກຂິວ. ຂວດກໍໄດ້ ແກ້ວນະ ຢາກໃສ່ແກ້ວ ໃສ່ອັນຢາງມັນຂິວ ຂິວອີ່ຫຼີເດ້. ຂິວ ຕ້ອງໃສ່ອັນກະຕຸກແກ້ວ ປ໋ອງແກ້ວບໍ່ ຫຼືວ່າຂວດແກ້ວຫັ້ນນະ ໃສ່ກະຕຸກ. ໃຫ້ມັນອອກຫຼາຍໆກ່ອນ ຈັ່ງເຮັດ. ຕອນນີ້ ແມ່ນໆໆ ມັນບໍ່ຄ່ອຍໄດ້ອອກຫຼາຍ. ບໍ່ ເຮັດນ້ອຍໆກໍໄດ້ນະ ຂ້ອຍວ່າ ເຮັດພໍໄດ້ ເຮົາຊິໃສ່ຕົ້ມປາຈັກໜ່ອຍນີ້ປາ. ໂອ້ ເຮັດພໍໄດ້ກິນນີ້ນະເອື້ອຍ. ໂອ້ ເຮັດໜໍ່ໄມ້ສົ້ມນຳບໍ? ແມ່ນ ເຮັດໜໍ່ໄມ້ສົ້ມ ແກງໃສ່ນັ້ນແກງໃສ່ນີ້ເດ້ ແກງໃສ່ປານະ. ຖ້າວ່າໜໍ່ໄມ້ທົ່ງນະ ພຸ້ນແຫຼະ ຍາມມັນວິດ ໃກ້ຊິຮອດວິດ ແຕ່ວ່າມັນໄດ້ມາບໍ່ຫຼາຍກໍຊິຢາກກິນ. ມັນພໍແຕ່ໄດ້ແຕ່ກິນເນາະ. ແມ່ນ ຖ້າມັນໄດ້ຫຼາຍ ອັນນັ້ນເຫຼືອກິນຫຍັງກໍຄື. ແມ່ນໆໆ ຄວາມເຈົ້າຫັ້ນແຫຼະ. ອັນນີ້ໄດ້ພໍແຕ່ກິນ ເອົາມາກໍມາແກງກໍໝົດແລ້ວ ເບິດ. ແມ່ນ ຖ້າມັນອອກຫຼາຍໆ ຈັ່ງເນາະ ໂອ້ຍ ຊິອຶດຫຍັງ ປາໜໍ່ໄມ້ຫຼາຍ ເນາະ. ແມ່ນ ຕົວນັ້ນພົນລິນພົນຫຍັງນີ້ ພົນລິນຈັກໜ້ອຍ ໜໍ່ໄມ້ເດ້ ຊິເຮັດໄວ້ ເອົາໄວ້ໃສ່ອຸໃສ່ລະຫວກ ອັນນັ້ນກໍແຊບ. ຢູ່ແຖວນາຂ້ອຍ ຂ້ອຍດຸດເບິດ ດຸດເຮັດເປັນມັນ. ປາໜໍ່ໄມ້ນະບໍ? ແມ່ນ. ໂອ້ ຄິດຮອດຈ້ອຍໆ ຄິດຮອດຄາວພໍ່ເຖົ້າແຕ່ກີ້ ພໍ່ເຖົ້າປູກໄວ້ເດ້. ແລ້ວບັດນີ້ເພິ່ນເສຍແລ້ວ ພໍ່ເຖົ້າແມ່ເຖົ້າ ເພິ່ນກໍແບ່ງປັນໃຫ້ທັງພໍ່ທັງແມ່. ບໍ? ແມ່ນ ທັງພໍ່ທັງແມ່ບໍ່ເຮັດ ພີ່ນ້ອງທັງແມ່ກໍເຮັດສວນເຮັດມັນ ຖ້າວ່າບໍ່ເຮັດສວນເຮັດມັນ ເພິ່ນກໍບໍ່ມີເງິນຫັ້ນນະ ກໍບໍ່ຕິເພິ່ນຫັ້ນແຫຼະ ແຕ່ວ່າເສຍດາຍຊື່ໆ. ແມ່ນ ໄມ້ໄຜ່ບ້ານນະ ຊ່ຳຄານີ້ເອື້ອຍເອີຍ. ເພິ່ນປູກໄວ້ ໂອ້ໂຫຍ ລຳຊ່ຳໄປຫຍັງ ແຕ່ວ່າໄປເບິດແລ້ວ. ຂ້ອຍລົດຄຶດຈ້ອຍໆ ເສຍດາຍ ຂ້ອຍໄດ້ ສົງໄສໄດ້ໃນພໍ່ເຖົ້ານະ ຂ້ອຍນະຄຶດເສຍດາຍຂອງ. ບໍ່ ພໍ່ເຖົ້າເຈົ້າບໍ່ມີແລ້ວ? ແມ່ນ ເພິ່ນເສຍແລ້ວ. ແມ່ເຖົ້າກໍບໍ່ມີ. ອາຍຸເພິ່ນສູງເດ້ ເພິ່ນບໍ່ກິນຕົວທີບ. ໂອ້ ອາຍຸ 100 ປາຍພຸ້ນເດ້ເພິ່ນເສຍ. ແລ້ວເຈົ້າຢູ່ກັບໃຜນີ້? ຢູ່ກັບເມຍ? ແມ່ນ ຢູ່ສອງຄົນກັບເມຍບໍ? ກັບແມ່. ອໍ ກັບແມ່ເຈົ້າ. ແມ່ນ ພໍ່ລົງໄປເຮັດວຽກ ໄປເຮັດ ລປພ ຢູ່ປ້ຳນ້ຳມັນ. ໄປຍາມ ທາງແມ່ເພິ່ນກໍຂາຍເຄື່ອງ ຂາຍກະປຸ້ນກະປາດຢູ່ເຮືອນແຫຼະ ເຮັດກະຕົ້ມຂະໜົມຂາຍຕະຫຼາດ. ບໍ? ເຮັດກໍບໍ່ພໍນັ້ນດອກ ຂາຍດີ. ຂາຍດີເນາະ. ແມ່ນ ຂາຍດີ ຊື້ຫຼາຍ ບ້ານເປັນຈຸດກາງເດ້ ເປັນຈຸດສຸມຕະຫຼາດ. ຕະຫຼາດຫຼັກ 35 ກໍເລີຍ ໂອ້ຍ ເຄື່ອງປູກພໍ່ເຖົ້າຫຼາຍ ເພິ່ນປູກໝາກນັດໝາກນີ້ ພວກຕົ້ນກ້ວຍ ດິນ ຖ້າດິນດົງນະມັນງາມເດ້ ດິນດົງ ແຕ່ແບ່ງກັນຄູ່ມື້ນີ້ກໍໄດ້ຜູ້ລະໜ້ອຍ ໄດ້ຜູ້ລະໜ້ອຍກໍເອົາລະ ຂອງເຈົ້າຂອງເນາະ. ເປັນຂອງເຈົ້າຂອງ ຢ່າມັນ ໄດ້ພໍໄດ້ປູກ ຂອງເອງ. ນອນແຫຼະອີລົງ. ຕອນນີ້ກໍນອນແລ້ວພີ່ນ້ອງ. ອີລົງນອນເຝົ້າຂີ້ຕະໄພ ຄັກອີ່ຫຼີເນາະ. ອາກາດເຢັນຊ້ຳມື້ນີ້ເອີຍ ແມ່ນອ້າວຊຸເພິ່ນແລ້ວ ທັງເປັດທັງໄກ່. ວ່າບໍ່ເຊື່ອອາບັງ. ອ່ະເນາະພີ່ນ້ອງ ກະຕອນນີ້ຫຼັງຈາກທາງບ່າວນ້ອຍໄດ້ໄປໃສ່ມອງ ບໍ່ແມ່ນໄປໃສ່ມອງ ໄປເບິ່ງທາງອ້າຍແກ້ວກັບພໍ່ອາເບີຍເພິ່ນໄປໃສ່ມອງ ກະບໍ່ໄດ້ປາເນາະພີ່ນ້ອງເນາະ. ກະບໍ່ເປັນຫຍັງ ເພິ່ນວ່າກະຫາກິນກະມື້ໄດ້ມື້ໝານຫັ້ນແຫຼະ ມື້ໄດ້ມື້ບໍ່ໄດ້. ຕໍ່ມາກະຄືເປັນເລື່ອງຕາໜ່າງເນາະພີ່ນ້ອງ ກະສຳເລັດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ຫາຍຫ່ວງແລ້ວ ທັງແບ້ທັງງົວທັງຄວາຍພີ່ນ້ອງເນາະ. ຍິນດີຫຼາຍໆພີ່ນ້ອງເນາະ. ຕໍ່ມາກໍເປັນເລື່ອງບ້ານບັດນີ້ເນາະພີ່ນ້ອງ ຍັງລໍຖ້າລູກຕິ່ງ ຫຼືວ່າໄມ້ນັ້ນແຫຼະພີ່ນ້ອງເນາະ ເຂົ້າມາທາງບ້ານອ້າຍແກ້ວເພິ່ນ. ເອົາ ໃຈເຢັນໆພີ່ນ້ອງເນາະ ບໍ່ເປັນຫຍັງ ຄ່ອຍເຮັດຄ່ອຍໄປນີ້ແຫຼະ ຄຸມຫຼາຍກໍບໍ່ດີເນາະພີ່ນ້ອງເນາະ. ຖ້າວ່າມັນເປັນໄປບໍ່ໄດ້ກໍເອົາບ່ອນໃໝ່ພີ່ນ້ອງເນາະ ກໍຫຼາຍຢູ່ດອກ ບ່ອນສັ່ງໄມ້ສັ່ງຕອກນີ້ກໍໄດ້ພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.